ຂ່າວພະຍາກອນອາກາດ ປະຈຳວັນທີ 20 ສິງຫາ 2026. ຮ່ອງຄວາມກົດດັນອາກາດຕ່ຳຍັງຈະສືບຕໍ່ພາດຜ່ານຢູ່ເຂດພາກເໜືອ ແລະ ພາກກາງຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຢູ່ເກືອບທົ່ວໄປຢູ່ໃນແຕ່ລະພາກ ແລະ ຈະຕົກໜັກຫາໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດຕື່ມອີກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມສູງ, ຖ້ວມຍື່ງ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມໃນລະຫວ່າງ 19 ຫາ 26 ອົງສາ, ມີເຝືອປົກຫຸ້ມໜາແໜ້ນ. ແຂວງຫົວພັນ, ອຸນຫະພູມໃນລະຫວ່າງ 21 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມໃນລະຫວ່າງ 21 ຫາ 24 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມໃນລະຫວ່າງ 23 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມໃນລະຫວ່າງ 25 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ, ຝົນຕົກໜັກ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ, ມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງໄຊສົມບູນ, ອຸນຫະພູມໃນລະຫວ່າງ 20 ຫາ 28 ອົງສາ, ຝົນຕົກໜັກ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ຝົນຕົກໜັກ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ, ຝົນຕົກໜັກ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມໃນລະຫວ່າງ 23 ຫາ 29 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມໃນລະຫວ່າງ 24 ຫາ 28 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມໃນລະຫວ່າງ 24 ຫາ 27 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ.